ລ່ອງເຮືອແມ່ນ້ຳຂອງຈາກຫ້ວຍຊາຍ ແຂວງບໍ່ແກ້ວ ໄປຫາທີ່ນະຄອນຫຼວງວຽງຈັນ ວັນທີ 3. ບັນຍາກາດລະຫວ່າງທາງຈະເປັນຈັ່ງໃດ? ເຮົາໄປແວ່ໃສແດ່? ແລ້ວມື້ແລງນີ້ເຮົາຈະໄປນອນຢູ່ໃສ? ໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ຢູ່ກັບອຸ່ນໃຈໃນວັນທີ 3 ກັບການລ່ອງເຮືອແມ່ນ້ຳຂອງຈາກຫ້ວຍຊາຍໄປທີ່ນະຄອນຫຼວງວຽງຈັນ. ກະທັກທາຍສະບາຍດີຕອນເຊົ້າ, ຕອນນີ້ອຸ່ນໃຈຢູ່ທີ່ເມືອງປາກແບງ, ທ່າເຮືອປາກແບງ ກຳລັງຈະລົງເຮືອ ແລ້ວກະລ່ອງເຮືອໄປຕໍ່ພີ່ນ້ອງ. ມື້ນີ້ກະເຂົ້າວັນທີ 3 ລະ, ໄປເບິ່ງໄປຊົມບັນຍາກາດມື້ນີ້ວ່າຈະເປັນຈັ່ງໃດເນາະ. ຕອນເຊົ້າໆແບບນີ້ກະນັກທ່ອງທ່ຽວເລີ່ມຂຶ້ນເຮືອກັນພີ່ນ້ອງ, ເພາະວ່າຄືອຸ່ນໃຈເວົ້າໄປກ່ອນໜ້ານີ້ ປາກແບງເປັນຈຸດທີ່ວ່ານັກທ່ອງທ່ຽວມາຈອດແວ່ນອນພັກຄ້າງຄືນຢູ່ສະຖານທີ່ແຫ່ງນີ້. ສະນັ້ນທຸກໆເຊົ້າກະຈະມີເຮືອເລີ່ມອອກຈາກທ່າແບບນີ້, ບໍ່ວ່າຈະຂຶ້ນໄປທາງຫ້ວຍຊາຍ ຫຼືວ່າຈະລ່ອງໄປທາງຫຼວງພະບາງ. ກະຄືເຮືອທີ່ເຫັນຢູ່ທາງໜ້ານີ້ພີ່ນ້ອງ, ອັນນີ້ເປັນເຮືອຄິວ ຫຼືວ່າເຮືອໂດຍສານ. ເທົ່າທີ່ເບິ່ງຢູ່ເຮືອຕອນນີ້ຈະເປັນນັກທ່ອງທ່ຽວ ສ່ວນໃຫຍ່ກະເປັນຊາວຕາເວັນຕົກ ຫຼືວ່າມາຈາກຝັ່ງຢູໂຣບ. ແຕ່ວ່ານັກທ່ອງທ່ຽວແບບນີ້ຈະເປັນເອີ້ນວ່າແບັກແພັກເກີ ຫຼືວ່ານັກທ່ອງທ່ຽວທີ່ວ່າເປ້ກະເປົາທ່ຽວເອງພີ່ນ້ອງ. ເບິ່ງແຕ່ເຮືອເນາະ ເຕັມພີ່ນ້ອງ. ທຸກວັນກໍຈະເປັນແບບນີ້, ບໍ່ວ່າເຮືອຈະຂຶ້ນມາແຕ່ຫຼວງພະບາງ ຫຼືວ່າລ່ອງມາແຕ່ຫ້ວຍຊາຍ, ເຮືອລຳນີ້ອາດຈະລ່ອງໄປຫຼວງພະບາງພີ່ນ້ອງ. ນັກທ່ອງທ່ຽວເຕັມ. ເຮືອໃຫຍ່ແບບນີ້ບັນທຸກໄດ້ 100 ກວ່າຄົນ, ຜູ້ໂດຍສານ 100 ກວ່າຄົນ. ອັນນີ້ກໍໜ້າຈະເກີນ 100 ກວ່າຄົນ ເພາະວ່າເບິ່ງຢູ່ທາງຫຼັງພຸ້ນກໍມີ, ມັນເຕັມພີ່ນ້ອງ. ຊ່ວງນີ້ກໍຍັງຫຼາຍຢູ່ເນາະ ນັກທ່ອງທ່ຽວ. ເຮືອເລີ່ມອອກແລ້ວ, ເຮືອໂດຍສານເລີ່ມອອກແລ້ວ. ເພິ່ນຈະຂີ່ຂຶ້ນໄປທາງເໜືອ ແລ້ວໜ້າຈະໄປຕ່າວຢູ່ທາງໜ້າກ່ອນຈະລ່ອງ. ບໍ່ແມ່ນຈະຂຶ້ນເນາະເຮືອລຳນີ້ ເພາະວ່າອຸ່ນໃຈເຫັນລ່ອງມາແຕ່ຫ້ວຍຊາຍມື້ວານນີ້. ຂຶ້ນໆລ່ອງໆ ພີ່ນ້ອງ. ໃນແຕ່ລະວັນນີ້ປົກກະຕິກໍຈະມີຖ້ຽວໜຶ່ງເນາະ, ມີທຸກວັນເລີຍເຮືອໂດຍສານ. ນີ້ເລີຍເຮືອຂອງເຮົາຢູ່ທາງໜ້າພຸ້ນພີ່ນ້ອງ. ດຽວອຸ່ນໃຈກໍໄດ້ເວລາໄປຂຶ້ນເຮືອແລ້ວ. ໄປຂຶ້ນເຮືອແລ້ວກໍຈັກໜ້ອຍກໍຕຽມຊິອອກແລ້ວພີ່ນ້ອງ. ເພາະວ່າອຸ່ນໃຈຕ້ອງໄດ້ຂີ່ຂຶ້ນໄປຮັບລູກຄ້າຢູ່ໂຮງແຮມທາງໜ້ານີ້ ປະມານ 40-50 ແມັດອອກຈາກນີ້ຂຶ້ນໄປແມ່ນ້ຳຂອງ. ແລ້ວກໍຈະໄປຮັບເອົາລູກທົວຂອງອຸ່ນໃຈ ແລ້ວກໍເລີ່ມລ່ອງເລີຍ. ສຳລັບເຮົາແລ້ວເປັນເຮືອເໝົາ ເຮົາຈະບໍ່ຮີບບໍ່ຟ້າວປານໃດພີ່ນ້ອງ, ຄ່ອຍໄປຄ່ອຍມາ, ອອກຍາມໃດກໍໄດ້. ແຕ່ວ່າເຮືອໂດຍສານ ຫຼືວ່າເຮືອສຳລັບລູກຄ້າ ຫຼືວ່າແຂກອື່ນໆ ເພິ່ນກໍຈະອອກເຊົ້າແດ່ໜ້ອຍໜຶ່ງ. ເພາະວ່າສ່ວນໃຫຍ່ກໍຄືອຸ່ນໃຈເວົ້າໄປກ່ອນໜ້ານີ້ ເຮືອສ່ວນໃຫຍ່ຈະລ່ອງຈາກປາກແບງໄປຮອດຫຼວງພະບາງເລີຍພາຍໃນວັນໜຶ່ງ. ແຕ່ວ່າສຳລັບເຮົາມື້ນີ້ແລ້ວ ເຮົາຈະໄປນອນທາງ ແລ້ວມື້ອື່ນຈຶ່ງຈະລ່ອງໄປຮອດຫຼວງພະບາງ. ແຕ່ວ່າຍັງບໍ່ແນ່ໃຈວ່າຈະໄປນອນຢູ່ຈຸດໃດມື້ນີ້ ເພາະວ່າມື້ຄ່ຳນີ້ເຮົາຈະນອນ, ແຜນຂອງເຮົາກໍຄືນອນຢູ່ດອນຊາຍພີ່ນ້ອງ. ອອກແລ້ວຕອນນີ້ພີ່ນ້ອງ, ເລີ່ມອອກເດີນທາງລະ. ລູກຄ້າກໍມາຂຶ້ນເຮືອເປັນທີ່ຮຽບຮ້ອຍ. ອອກລະພີ່ນ້ອງ, ຖືວ່າອອກສວຍໜ້ອຍໜຶ່ງ, ເຮືອເພິ່ນເກືອບວ່າໜີໝົດເນາະ. ໂອເຄ ບາຍບາຍປາກແບງ, ເຈີກັນໃໝ່ຄັ້ງໜ້າ, ເຈີກັນເທື່ອໜ້າ. ຖືວ່າເຮືອໂດຍສານນີ້ອອກໄປໝົດລະພີ່ນ້ອງ, ເຫຼືອເຫັນລຳດຽວຈອດຢູ່. ໜ້າຈະບໍ່ລ່ອງເທື່ອເບາະເຮືອລຳນີ້, ເພາະວ່າເຮືອໂດຍສານ ຫຼືວ່າເຮືອເໝົາເປັນ private ຕ່າງໆນີ້ ເພິ່ນອອກໄປໝົດລະ. ຍັງຈອດຢູ່ນີ້ລຳໜຶ່ງສອງລຳພີ່ນ້ອງ. ເພາະວ່າຕອນນີ້ກະສວຍພໍສົມຄວນ, ປົກກະຕິແລ້ວອອກຈາກນີ້ໄປຫາຫຼວງພະບາງນີ້ກໍຈະໃຊ້ເວລາຫຼາຍຊົ່ວໂມງພໍສົມຄວນ, ໜ້າຈະຮອດ 8 ຊົ່ວໂມງ ອອກຈາກປາກແບງໄປຫາຫຼວງພະບາງ. ແຕ່ວ່າເຮົາຈະ ຄ່ອຍໄປ ໜ້າຈະໃຊ້ເວລາປະມານ 5 ຊົ່ວໂມງ ແລ້ວກະຈອດນອນພີ່ນ້ອງ. ປາກແບງ ຫຼັງຈາກນີ້ໄປກະງຽບ ຕອນບ່າຍ ຕອນສວາຍຖືວ່າງຽບສະຫງົບ ຈົນຮອດແລງ ຈົນກວ່າເຮືອຈະມາຮອດຕອນແລງພີ່ນ້ອງ. ມື້ນີ້ເປັນມື້ທີສາມ ເປັນວັນທີສາມແລ້ວພີ່ນ້ອງ ກັບການລ່ອງເຮືອແມ່ນ້ຳຂອງ ແຕ່ວ່າກະຍັງບໍ່ມີແດດພີ່ນ້ອງເອີຍ ຢູ່ເຂດລ່ອງແມ່ນ້ຳຂອງນີ້ ເພາະວ່າຕອນນີ້ກະເກືອບຊິເຂົ້າ 10 ໂມງລະ ບໍ່ເຫັນແສງແດດພີ່ນ້ອງ. ລ່ອງເຮືອແບບນີ້ຢາກໃຫ້ແດດແຮງໆ ເພາະວ່າລົມມັນເຢັນຢູ່ລະ ແລ້ວອີກຢ່າງຢູ່ເຂດພາກເໜືອຂອງລາວນີ້ຈະອາກາດເຢັນຢູ່ແລ້ວພີ່ນ້ອງເອີຍ. ແລ້ວເຮົາລ່ອງເຮືອແບບນີ້ບວກກັບລົມ ມັນກະຈະເຢັນແດ່ ຖ້າມີແສງແດດນີ້ກະຈະເພີເຟັກເລີຍ. ລ່ອງໄປເລື້ອຍໆ ພີ່ນ້ອງ ລ່ອງໄປເລື້ອຍໆ ມາເຂດນີ້ພູເຂົາກະ ພູຜາຕ່າງໆ ພູເຂົາກະຍັງເປັນພູທີ່ວ່າສູງຢູ່ ແລ້ວກະຕົ້ນໄມ້ໃບຫຍ້າຕ່າງໆນີ້ກະຖືວ່າຍັງແຫ້ງແລ້ງ. ໄປເຂດໃດທີ່ວ່າມີພູຫຼາຍໆ ແມ່ນ້ຳຂອງກໍຈະແຄບລົງພີ່ນ້ອງ ແບບນີ້ເລີຍ. ທ້ອງຟ້ານີ້ຍັງມືດ ແບບເປັນຟ້າບົດນີ້ລະ ແສງແດດບໍ່ມີ. ແຕ່ວ່າກະເຫັນຄົນປະຊາຊົນລົງມາຮ່ອນຄຳພີ່ນ້ອງ ຄືເຮົາເຫັນມື້ກ່ອນທີ່ວ່າເຮົາຈອດເບິ່ງ. ປະຊາຊົນນີ້ກໍຈະລົງມາຮ່ອນຄຳແບບນີ້ ເພາະວ່າຊ່ວງນີ້ກໍເປັນຊ່ວງທີ່ວ່າອາກາດບໍ່ໜາວປານໃດ ສາມາດລົງນ້ຳ ຫຼິ້ນນ້ຳໄດ້. ຍັງມີລົມຢູ່ພີ່ນ້ອງ ຍັງລົມຍັງແຮງ. ຕອນເຊົ້າໆ ຕອນກຳລັງເລີ່ມລ່ອງອອກຈາກປາກແບງມາ ມື້ເຊົ້ານີ້ກະຖືວ່າເຢັນ ແຕ່ວ່າມາຮອດຕອນນີ້ກະເລີ່ມເຂົ້າຕອນສວາຍແລ້ວ ກະຍັງຮູ້ສຶກວ່າຍັງເຢັນຢູ່ພີ່ນ້ອງ ເພາະວ່າມັນລົມແຮງ ແລ້ວກະບໍ່ມີແສງແດດ ກະເລີຍວ່າເຢັນພໍສົມຄວນ. ຈັກໜ້ອຍເຮົາໜ້າຈະກິນເຂົ້າສວາຍແລ້ວພີ່ນ້ອງ. ຫຼັງຈາກກິນເຂົ້າສວາຍແລ້ວ ແຜນຂອງເຮົາຈະຈອດບ້ານໜຶ່ງ. ຫຼັງຈາກຈອດແວ່ຊົມບ້ານ ແລ້ວກໍຈະໄປຕໍ່ເລື້ອຍໆ ຈົນຮອດບ່ອນເຮົາຈະນອນ ຊອກສະຖານທີ່ເໝາະສົມເພື່ອຈະນອນຢູ່ດອນຊາຍມື້ນີ້. ໜ້າຈະນອນຢູ່ໃກ້ກັບໝູ່ບ້ານ. ໂອ້ ຟ້າບົດໝົດມື້ພີ່ນ້ອງເອີຍ. ຕອນນີ້ເຂົ້າຊ່ວງ ຢາກວ່າເຂົ້າບ່າຍລະ 12 ໂມງປາຍ ໂມງຫຍັງລະພີ່ນ້ອງ ບ່າຍໂມງລະ ກະຍັງມືດຢູ່ ບໍ່ມີແດດເລີຍ. ໝູ່ບ້ານເຂດນີ້ພີ່ນ້ອງ ຢູ່ເທິງພູສູງພໍສົມຄວນ. ບໍ່ແນ່ໃຈເນາະວ່າຫຼັງຈາກເຂື່ອນຫຼວງພະບາງສຳເລັດ ໝູ່ບ້ານເຂດນີ້ຈະຍັງຢູ່ແບບນີ້ບໍ່ ຫຼືວ່າຕ້ອງໄດ້ຍ້າຍ. ສະນັ້ນ ຖ່າຍຮູບຖ່າຍວິດີໂອໄວ້ເປັນທີ່ລະນຶກ ເພາະວ່າຫຼາຍໝູ່ບ້ານເຂດນີ້ອາດຈະໄດ້ຍ້າຍ ເພາະວ່າຕອນນີ້ເຮົາກະຢູ່ໃກ້ເຂົ້າໄປເຂື່ອນພໍສົມຄວນ. ແລ້ວອີກຢ່າງ ຫຼັງຈາກເຂື່ອນສຳເລັດ ກະແລວນ້ຳເຂດນີ້ ແມ່ນ້ຳຂອງເຂດນີ້ກໍຈະປ່ຽນໄປຢ່າງຖາວອນພີ່ນ້ອງ ຈະບໍ່ເຫັນນ້ຳໄຫຼແບບເປັນທຳມະຊາດແບບນີ້ຄືເກົ່າ. ກະຈະຄ້າຍໆຄືກັບເຂື່ອນໄຊຍະບູລີ. ເຂື່ອນໄຊຍະບູລີກະຍື່ງມາຮອດຫຼວງພະບາງພີ້. ສະນັ້ນ ເຮົາລ່ອງເຮືອໄປແບບນີ້ ເຮົາກໍຕ້ອງໄດ້ໄປຂ້າມເຂື່ອນ. ລອງໄປລຸ້ນເບິ່ງກັນວ່າເຮົາຈະຂ້າມເຂື່ອນໄດ້ແນວໃດ. ອຸ່ນໃຈກໍຍັງບໍ່ເຄີຍລອງໄປຂ້າມເຂື່ອນຈັກເທື່ອພີ່ນ້ອງ. ຈະເປັນຄັ້ງແລກທີ່ວ່າຈະໄປຂ້າມເຂື່ອນຢູ່ທີ່ເຂື່ອນໄຊຍະບູລີ. ໜ້າຈະເປັນວັນທີ 4 ທີ 5 ບໍ? ໜ້າຈະເປັນວັນທີ 5 ຫຼືວ່າວັນທີ 6 ກັບການລ່ອງເຮືອ. ກໍໄປເບິ່ງໄປລຸ້ນນຳກັນພີ່ນ້ອງວ່າຈະເປັນຈັ່ງໃດ ແລ້ວກໍຢູ່ໜ້າເຂື່ອນນັ່ງເຮືອໄປຈະເປັນຈັ່ງໃດ ຈະແຕກຕ່າງກັບແບບນີ້ບໍ່ເນາະ. ມາເຂດນີ້ໝູ່ບ້ານຈະເຫັນວ່າເປັນບ້ານທີ່ວ່າໃຫຍ່ຂຶ້ນເລື້ອຍໆ ແລ້ວກະມີຫຼາຍໝູ່ບ້ານເຫັນວ່າມີໄຟຟ້າ ແລ້ວກະມີທາງລົດ ແຕ່ສ່ວນໃຫຍ່ກໍຈະເປັນທາງດິນແດງຫັ້ນລະ. ຄື ຄືບ້ານທີ່ເຫັນຢູ່ທາງໜ້າພຸ້ນ ກະບ້ານໃຫຍ່ພໍສົມຄວນ ແລ້ວກະບ້ານເຮືອນຕ່າງໆ ກະຈະປ່ຽນໄປເປັນຊົງໂມເດີນ ຊົງແບບໃໝ່ ຈະບໍ່ເປັນບ້ານເຮືອນແບບດັ້ງເດີມ. ກະມີໄຟຟ້າ ແຕ່ບໍ່ແນ່ໃຈວ່ານ້ຳປະປານີ້ຈະມີບໍ່. ກະຈະປ່ຽນໄປເລື້ອຍໆ ໝູ່ບ້ານທີ່ວ່າຜ່ານມາ ເຮົາລ່ອງມາທາງເໜືອພຸ້ນ ໝູ່ບ້ານຈະເປັນບ້ານນ້ອຍໆ ຄືບ້ານນີ້ເຊັ່ນກັນ ຈະເຫັນບ້ານເຮືອນນີ້ກະເປັນບ້ານທີ່ວ່າ ສະພາບບ້ານເຮືອນນີ້ກະດີຂຶ້ນພີ່ນ້ອງ ເປັນຫຼັງຄາກະເບື້ອງ ຫຼັງຄາສັງກະສີ ແລ້ວກະເຮືອນກໍ່ ຈະບໍ່ມີເຮືອນໄມ້ແບບດັ້ງເດີມຫຼາຍຄືທີ່ວ່າເຫັນບ້ານຜ່ານໆມາ ກະໜ້າຈະໃກ້ກັບຄວາມຈະເລີນໄປເລື້ອຍໆ. ປ່າໄມ້ເຂດນີ້ ຖ້າເປັນຊ່ວງລະດູຝົນນີ້ ວ້າວ ພີ່ນ້ອງ ອຸດົມສົມບູນ ແລ້ວກະຂຽວງາມ ມີງົວມີຄວາຍລົງມາອາບນ້ຳ ພີ່ນ້ອງ ເຕັມຢູ່ດອນຊາຍພຸ້ນ ແຕ່ວ່າຢາກວ່າໄກໜ້ອຍໜຶ່ງ ກະຈະບໍ່ເຫັນເຕັມທີ່. ປ່າໄມ້ເຂດນີ້ກະໜ້າຈະເປັນເຂດປ່າປົກປ້ອງ ຫຼືວ່າປ່າສະຫງວນຫັ້ນລະ. ມາຮອດບ້ານນີ້ພີ່ນ້ອງ ບ້ານນີ້ກະໃຫຍ່ພໍສົມຄວນ ກະຈະເປັນບ້ານເກົ່າບ້ານແກ່ ສັງເກດແຕ່ຕົ້ນໝາກພ້າວ ຄືອຸ່ນໃຈເວົ້າໄປກ່ອນໜ້ານັ້ນ ຖ້າຕົ້ນໝາກພ້າວສູງຂະໜາດນີ້ກະເປັນບ້ານເກົ່າບ້ານແກ່ແນ່ນອນ ເພາະວ່າຕ້ອງໃຊ້ເວລາໃນການປູກຕົ້ນໝາກພ້າວ. ມີຫຼາຍບ້ານຕິດກັນບໍ່ເນາະ ຄືວ່າຍາວພໍສົມຄວນ ຍາວໄປຈົນຮອດໃຕ້ພຸ້ນ ໝູ່ບ້ານ ພູຜາ ພູເຂົາ ສູງຂຶ້ນເລື້ອຍໆ ເຂດນີ້. ທາງໜ້າພຸ້ນຈະເປັນບ້ານໃຫຍ່ພໍສົມຄວນ ເຮົາຈະຈອດນີ້ພີ່ນ້ອງ ບ້ານທາງໜ້ານີ້. ເທົ່າທີ່ອຸ່ນໃຈເຄີຍແວ່ເທື່ອໜຶ່ງ ບ້ານນີ້ຈະເປັນບ້ານຊົນເຜົ່າມົ້ງ ຊື່ວ່າບ້ານຄົກແອກ ພີ່ນ້ອງ. ຕອນນີ້ເຮົາໄດ້ມາຈອດຢູ່ທີ່ດອນຊາຍບ້ານຄົກແອກ ໄດ້ຍິນວ່າບ້ານນີ້ເພິ່ນເປັນບ້ານທີ່ວ່າໃຫຍ່ພໍສົມຄວນ ແລ້ວກະຈະມີສ່ວນໃຫຍ່ຈະເປັນຊົນເຜົ່າມົ້ງ ແລ້ວກະປະສົມກັບເຜົ່າລາວລຸ່ມ ແຕ່ວ່າຫຼັກໆກະຈະເປັນຊົນເຜົ່າມົ້ງ ແລ້ວກະມີບ້ານຕໍ່ໆໄປທາງໜ້າພຸ້ນພີ່ນ້ອງ. ລອງຂຶ້ນໄປເບິ່ງວ່າບ້ານຈະເປັນຈັ່ງໃດ. ເບິ່ງກົກຂາມພີ່ນ້ອງ ນ້ຳໜ້າຈະຂຶ້ນມາຮອດເທິງພີ້ຊ່ວງລະດູຝົນ ເພາະວ່ານ້ຳຈະເຊາະເອົາດິນອອກໄປ ແລ້ວກະເຫຼືອແຕ່ຮາກໄມ້ແບບນີ້. ບັນຍາກາດໝູ່ບ້ານງຽບ ພີ່ນ້ອງ ງຽບ ເພາະວ່າຕອນນີ້ເປັນຕອນບ່າຍ ຕອນບ່າຍ 2 ໂມງ. ປະຊາຊົນໜ້າຈະໄປເຮັດວຽກເຮັດງານຢູ່ໄຮ່ຢູ່ສວນພຸ້ນລະ ງຽບສະຫງົບເລີຍ. ເດັກນ້ອຍກະບໍ່ເຫັນ ປົກກະຕິມາແຕ່ລະເທື່ອເດັກນ້ອຍເຕັມ ເດັກນ້ອຍໜ້າຈະໄປໂຮງຮຽນ ມິດຈີລີ. ບ້ານນີ້ແມ່ນບ້ານຫຍັງເກາະ ຊື່ບ້ານ? ບ້ານຄົກແອກ. ອໍ ບ້ານຄົກແອກ. ໂດຍ. ມີອັນນ່າ ມີແຕ່ມົ້ງເຮົາອະ ຫຼືວ່າມີຄົນ ມີຄົນລາວ ຄົນກົມມູນ ມີ ອໍ ຄົນລາວສູງເຮົາເດ້ ມີສາມປະເພດ. ຖືວ່າປົນກັນເນາະ. ໂດຍ. ບ້ານໃຫຍ່ສົມຄວນອະ ມີຫຼາຍ 200 ປາຍ 200 ປາຍຄອບຄົວ. ໂດຍ. ໂອ້ ບ້ານໃຫຍ່ເຕີບເນາະ. ອຸ່ນໃຈເຄີຍມາແວ່ສອງສາມເທື່ອບ້ານນີ້ ແຕ່ກ່ອນກະດົນພໍສົມຄວນ ກ່ອນໜ້າໂຄວິດພຸ້ນລະ ເດັກນ້ອຍຫຼາຍຂາຍເຄື່ອງເນາະ ແຕ່ວ່າມື້ນີ້ງຽບ ກະຄືອຸ່ນໃຈເວົ້າເນາະ ຫຼາຍຄົນກະໜ້າຈະໄປໄຮ່ໄປສວນ ແລ້ວກະໄປໂຮງຮຽນ. ສະບາຍດີ. ເຮັດຫຍັງລຸງ? ສານມາຫຍັງ? ສານມາຫຍັງເກາະ? ສານຢາງ ອັນ ໄອ້ກ້ວຍເປ້. ອໍ ເຮັດອັນນ່າ ກ້ວຍເປ້ເຄື່ອງຫັ້ນນະ. ເອີ ກ້ວຍເປ້ອັນເຄື່ອງ. ລຸງເພິ່ນສານ ເພິ່ນວ່າກ້ວຍເປ້ ກະໜ້າຈະເປັນ ເຮົາເອີ້ນວ່າແມ່ນຫຍັງ ເປັນຫຍັງ ເປັນຫຍັງປະມານນີ້ແຫຼະ ສຳລັບເປ້ເຄື່ອງເປ້ຂອງ ຂອງຊົນເຜົ່າມົ້ງ ສ່ວນຫຼາຍເພິ່ນຈະເປ້ເອົາເນາະ ຊົນເຜົ່າມົ້ງ ໃຊ້ໄມ້ໄຜ່ເຮັດງ່າຍໆ ໄມ້ໄຜ່ຢູ່ຂ້າງເຮືອນນີ້. ຍ່າງຂຶ້ນມາເທິງພີ້ກະຍັງງຽບໆຢູ່ ກະເປັນໝູ່ບ້ານທີ່ວ່າໃຫຍ່ພໍສົມຄວນ. ຍ່າງຂຶ້ນມາແລ້ວກະມີທາງລົດ ເຫັນລົດຈັກ ແລ້ວກະມີລົດໃຫຍ່ແລ່ນ. ຕາມທີ່ສອບຖາມຊາວບ້ານເມື່ອກີ້ ເພິ່ນວ່າມີທາງນີ້ເຊື່ອມໄປຮອດທາງຖະໜົນເລກທີ 4B ຖະໜົນເລກທີ 4B ກໍຈະເຊື່ອມຫຼວງພະບາງໄປຫາຫົງສາພຸ້ນແຫຼະພີ່ນ້ອງ ແລ້ວກໍໄປຮອດຊາຍແດນໄທ. ເພິ່ນວ່າເສັ້ນທາງເສັ້ນນີ້ເຊື່ອມໄປຮອດພຸ້ນ. ໝູ່ບ້ານແຫ່ງນີ້ມີໄຟຟ້າພີ່ນ້ອງ ກະເປັນໝູ່ບ້ານທີ່ວ່າຢາກວ່າດີກ່ອນຫຼາຍໆໝູ່ບ້ານທີ່ເຮົາແວ່ມາ ເພາະວ່າມີຖະໜົນຫົນທາງ ເຖິງວ່າຈະເປັນທາງທີ່ວ່າຍັງບໍ່ທັນໄດ້ປູຢາງ ແຕ່ກະໄປມາໄດ້ສະດວກຢູ່ເພິ່ນວ່າ ແລ້ວກະມີໄຟຟ້າ ນ້ຳກະຈະມີນ້ຳກອກ ທີ່ວ່າເພິ່ນຕໍ່ມາຈາກພູພຸ້ນລະ ນ້ຳສະອາດພີ່ນ້ອງ. ສ່ວນໃຫຍ່ເຮືອນກໍຈະເປັນເຮືອນທີ່ວ່າປຸກຂຶ້ນມາໃໝ່ ເປັນເຮືອນຄອນກຣີດ ເປັນເຮືອນດິນບລັອກດິນຈີ່ ແຕ່ວ່າກໍຈະມີບາງຫຼັງແບບນີ້ ຍັງຮັກສາຮູບຮ່າງແບບດັ້ງເດີມຂອງເຮືອນຊົນເຜົ່າມົ້ງແບບນີ້ເລີຍພີ່ນ້ອງ. ຫຼັງຄາມຸງຫຍ້າ ຕັ້ງຢູ່ພື້ນດິນ ແລ້ວກະມີຝາແບບເອົາໄມ້ໄຜ່ມາສັບໆເຮັດຝາແບບນີ້ ກະຖືວ່າເປັນບ້ານຕົ້ນກຳເນີດຂອງຊົນເຜົ່າມົ້ງເລີຍແຫຼະແບບນີ້. ອັນນີ້ກໍຈະເປັນອີກຫຼັງໜຶ່ງທີ່ວ່າຮັກສາຮູບຮ່າງແບບດັ້ງເດີມໄວ້ ເຮືອນຊົນເຜົ່າມົ້ງ ສວຍງາມພີ່ນ້ອງ ແຕ່ວ່າກໍອາດຈະປ່ຽນຫຼັງຄາເລື້ອຍໆ ທຸກໆ 4-5 ປີເພິ່ນວ່າ ກໍຕ້ອງໄດ້ປ່ຽນຫຼັງຄາ ເພາະວ່າເພິ່ນມຸງຫຍ້າ. ງຽບສະຫງົບດີໝູ່ບ້ານ ໄດ້ຍິນແຕ່ສຽງນົກສຽງໄກ່ ອາກາດເຢັນໆ ພີ່ນ້ອງ. ຫຼັງຈາກໃຊ້ເວລາເກືອບຊົ່ວໂມງໃນການທ່ຽວໝູ່ບ້ານ ບ້ານຄົກແອກ ເພາະວ່າເປັນບ້ານໃຫຍ່ພໍສົມຄວນ ເຮົາກໍໄປຕໍ່ພີ່ນ້ອງ ລ່ອງເຮືອຕໍ່ ເພາະວ່າແຜນເຮົາຈະໄປນອນຢູ່ດອນຊາຍ ແຕ່ວ່າຍັງບໍ່ຮູ້ວ່າດອນຊາຍໃດຊິເປັນຕານອນ ເພາະວ່າເຮົາບໍ່ເຄີຍນອນຈັກເທື່ອ. ອັນນີ້ເປັນທຣິບແລກທີ່ວ່າຕ້ອງໄດ້ນອນດອນຊາຍ ແລ້ວກໍນອນເຮືອ. ເຮົາຈະຊອກດອນຊາຍທີ່ວ່າເໝາະສົມ ແລ້ວກໍບໍ່ໄກຈາກໝູ່ບ້ານຫຼາຍ. ມາເຂດນີ້ຖືວ່ານ້ຳແຮງພໍສົມຄວນພີ່ນ້ອງ ຫີນຜານີ້ອັນຕະລາຍເລີຍ. ເຂດນີ້ຖ້າຫາກວ່າກັບຕັນ ຫຼືວ່າໂຊເຟີເຮືອບໍ່ຮູ້ທາງປານໃດນີ້ອັນຕະລາຍເດ້ ເພາະວ່າບາງບ່ອນນີ້ນ້ຳຕື້ນແຮງ ແລ້ວກະມີຫີນແບບນີ້ ແລ້ວກະນ້ຳໄຫຼແຮງອີກ ຄັນຖ້າໄປພາດແລ້ວກະກັບຄືນບໍ່ໄດ້ເນາະ. ເພາະວ່າເບກບໍ່ໄດ້ຄືລົດພີ່ນ້ອງ ເຮືອນີ້ເບກບໍ່ໄດ້ຄືລົດເດ້ ໄດ້ໄປແລ້ວກໍຕ້ອງໄປເລີຍລະ. ເຂດໃດທີ່ວ່າມີປະຊາຊົນອາໄສຢູ່ ເຮົາຈະເຫັນ ສັງເກດເບິ່ງພູ ເພິ່ນຈະຖາງປ່າເຮັດໄຮ່. ຊ່ວງນີ້ກໍຖືວ່າເປັນລະດູການຕັດໄມ້ຖາງປ່າເຮັດໄຮ່ລະພີ່ນ້ອງ ເພາະວ່າສ່ວນໃຫຍ່ປະຊາຊົນຢູ່ເຂດຕາມລ່ອງແມ່ນ້ຳຂອງ ຫຼືວ່າເຂດນີ້ຈະເຮັດໄຮ່ ມັນບໍ່ມີດິນພຽງເລີຍພີ່ນ້ອງ ບໍ່ມີດິນພຽງຈະເຮັດນາ ແລ້ວກໍປູກແນວອື່ນ ນອກຈາກວ່າຖາງປ່າຢູ່ເປີ້ນພູ ເປັນພູເຂົາທີ່ວ່າເປັນພູທີ່ວ່າສູງຊັນບາງເຂດ ແລ້ວກະຕ້ອງໄດ້ຕັດຕົ້ນໄມ້ອອກ ແລ້ວກະຈູດ ແລ້ວກະປູກພືດຕ່າງໆ ແລະ ບໍ່ວ່າຈະເປັນເຂົ້າສາລີ ຫຼືວ່າພືດອື່ນໆ. ສັງເກດເບິ່ງທາງໜ້າພຸ້ນພີ່ນ້ອງ ບາງພູ ບາງໜ່ວຍນີ້ເປັນພູຫົວໂລ້ນເລີຍ ຕົ້ນໄມ້ນີ້ຖືວ່າຕັດອອກໝົດ ຫຼັງຈາກນັ້ນກະຈູດ ບາງບ່ອນບາງເຂດນີ້ຖືວ່າເລີ່ມຈູດລະ ສະນັ້ນຈຶ່ງເຮັດໃຫ້ມີຄວັນແບບນີ້ແຫຼະ. ມື້ນີ້ຕັ້ງແຕ່ເຮົາລ່ອງອອກຈາກປາກແບງມາ ຈະມີຊ່ວງໜຶ່ງອອກຈາກປາກແບງມາໄກພໍສົມຄວນ ເຫັນວ່າຈະບໍ່ມີບ້ານແບບນີ້ ເພາະວ່າຈະເປັນເຂດ ໜ້າຈະເປັນເຂດທີ່ວ່າເພິ່ນປົກປັກຮັກສາປ່າໄມ້ ບໍ່ແນ່ໃຈວ່າເປັນປ່າສະຫງວນບໍ່. ແລ້ວມາອີກຕື່ມຊ່ວງໜຶ່ງກໍເລີຍວ່າເຫັນໝູ່ບ້ານຕິດໆກັນມາເລື້ອຍໆ ຈົນມາຮອດເຂດນີ້ໝູ່ບ້ານຫຼາຍພີ່ນ້ອງ. ທາງໜ້າພຸ້ນຈະເປັນຕົ້ນໄມ້ ໄມ້ສັກເນາະ ໄມ້ສັກໃນຊ່ວງນີ້ບໍ່ມີໃບເລີຍ ເຂດພາກເໜືອເຮົາ ແຫ້ງແລ້ງຫຼາຍພີ່ນ້ອງ. ໄມ້ສັກ ໄມ້ຢາງ ຢາງພາລານີ້ຈະໃບຫຼົ່ນຊ່ວງນີ້ນະ ແຕ່ວ່າຢາງພາລານີ້ເລີ່ມປົ່ງໃບລະ ເລີ່ມປົ່ງໃບລະ ໄມ້ສັກຍັງບໍ່ປົ່ງເທື່ອ. ປ້າ ພີ່ນ້ອງເບິ່ງພູຢູ່ທາງໜ້າພຸ້ນ ເປັນພູເຂົາ ບໍ່ແມ່ນພູຜາ ອັນນີ້ໜ້າຈະເປັນພູເຂົາ ສູງພໍສົມຄວນ ແຕ່ວ່າຢູ່ໄກໆ ກໍໜ້າຈະສູງພໍສົມຄວນຫັ້ນລະ. ມາເຂດນີ້ຮູ້ສຶກວ່າອາກາດດີຂຶ້ນໜ້ອຍໜຶ່ງ ທຽບໃສ່ມື້ວານ ມື້ວານມີຄວັນຫຼາຍພີ່ນ້ອງ. ຕອນນີ້ເຮົາກໍລ່ອງເຮືອມາໄດ້ 5 ຊົ່ວໂມງເຕັມໆ ຈາກປາກແບງມາຮອດຈຸດນີ້ ລວມທັງແວ່ບ້ານເມື່ອກີ້ເກືອບຊົ່ວໂມງ ກະໝາຍຄວາມວ່າເຮົາລ່ອງເຮືອຢູ່ເຮືອນີ້ໄດ້ປະມານ 4 ຊົ່ວໂມງ 4 ຊົ່ວໂມງປາຍ ແຕ່ຍັງບໍ່ທັນເຫັນແດດ ອາກາດຍັງເຢັນໆ ພີ່ນ້ອງ ອາກາດຍັງເຢັນ ກະເຫັນໝູ່ບ້ານແບບນີ້ຕະຫຼອດເລີຍ ຕະຫຼອດທາງເລີຍ ສຸດທາງຈະມີໝູ່ບ້ານ ທັງໝູ່ບ້ານນ້ອຍໆແບບນີ້ ແລ້ວກະມີໝູ່ບ້ານໃຫຍ່ພໍສົມຄວນ. ແຕ່ວ່າໝູ່ບ້ານທີ່ເຫັນຢູ່ທາງໜ້ານີ້ ຄ້າຍໆຄືກັບໝູ່ບ້ານໃໝ່ພີ່ນ້ອງ ເບິ່ງເຮືອນແຕ່ລະຫຼັງນີ້ກະໃໝ່ ຫຼັງຄາກະມຸງສັງກະສີໃໝ່ ບໍ່ແນ່ໃຈວ່າເປັນໝູ່ບ້ານໃໝ່ ຫຼືວ່າໝູ່ບ້ານຢູ່ມາແຕ່ດົນລະ. ແລ້ວຢູ່ທາງໜ້າພຸ້ນເຫັນຢູ່ກາງນ້ຳ ບໍ່ແມ່ນເຮືອ ອັນນັ້ນກະເຮືອ ແຕ່ວ່າເປັນເຮືອທີ່ວ່າເພິ່ນດູດຄຳ ຊອກຫາທອງຄຳ ເປັນເຮືອທີ່ວ່າຮ່ອນຄຳ. ມາເຂດນີ້ເກືອບວ່າບໍ່ຮູ້ຈະໄປທາງໃດພີ່ນ້ອງ ຖ້າເບິ່ງຈາກຕອນນີ້ ບໍ່ຮູ້ວ່າຈະໄປທາງຊ້າຍຫຼືທາງຂວາດີ ເພາະວ່າຫີນຕັ້ງຢູ່ໃຈກາງແມ່ນ້ຳເລີຍ. ສະນັ້ນຖ້າເປັນໂຊເຟີໃໝ່ ຫຼືວ່າເປັນກັບຕັນໃໝ່ນີ້ ບໍ່ຮູ້ວ່າຈະໄປທາງໃດເລີຍນີ້. ທາງຂວາມືກໍເປັນຕາໄປ ຊ້າຍມືກໍເປັນຕາໄປພີ່ນ້ອງ. ແຕ່ວ່າບາດມາໃກ້ແທ້ໆ ມັນກໍມີຊ່ອງວ່າງຢູ່. ເຮົາຕ້ອງໄປລຽບທາງທີ່ວ່າມັນເລິກສຸດ ແລ້ວກະແລວນ້ຳ ແລ້ວກະຕ້ອງຮູ້ທາງເນາະ. ຖ້າຫາກວ່າຫຼົງທາງໄປທາງທີ່ມີຫີນມີຜາແລ້ວມັນຕື້ນຫັ້ນນະ ຕິດແນ່ນອນພີ່ນ້ອງ. ແຕ່ວ່າສ່ວນໃຫຍ່ໂຊເຟີເຮືອທີ່ວ່າເພິ່ນກ້າຂຶ້ນກ້າລ່ອງແບບນີ້ ເພິ່ນກະຊຳນານມາພໍສົມຄວນ. ຄືກັບຕັນຂອງພວກເຮົາ ເພິ່ນແລ່ນເຮືອມາຕັ້ງແຕ່ອາຍຸ 10 ປາຍ 20 ປີ, ແຕ່ວ່າຕອນນີ້ເພິ່ນກະລະດັບ 50 ກວ່າປີ ກະແລ່ນມາໄດ້ຫຼາຍປີພໍສົມຄວນ. ຮູ້ໝົດເສັ້ນທາງພີ່ນ້ອງ, ບໍ່ວ່າຈະນ້ຳຂຶ້ນນ້ຳລົງ ນ້ຳແຫ້ງນ້ຳໄຫຼ ກະຂຶ້ນໄດ້ໝົດ. ລົມຍັງແຮງໆ ພີ່ນ້ອງເອີຍ, ມີລົມແຮງແຮງມາແບບນີ້ ແຮງລົມແຮງຂຶ້ນເລື້ອຍໆ. ຕອນນີ້ເຮົາຈະສະປີດເຮືອຂຶ້ນໜ້ອຍໜຶ່ງ, ເລັ່ງຂຶ້ນໜ້ອຍໜຶ່ງ, ເລັ່ງຄວາມໄວ ເພາະວ່າຢາກໄປຮອດບ່ອນພັກໄວໆ ພີ່ນ້ອງ. ໃນທີ່ສຸດເຮົາກໍມາຮອດຈຸດທີ່ເຮົາຈະພັກ. ເຮົາເລືອກເອົາຈຸດນີ້, ເຂດນີ້ຈະເປັນບ້ານຫາດຂາມ. ບ້ານຫາດຂາມເປັນໝູ່ບ້ານເກົ່າແກ່ພໍສົມຄວນ, ແຕ່ວ່າມື້ນີ້ອາດຈະບໍ່ມີເວລາທີ່ຈະໄປແວ່ ແລ້ວກະຂຶ້ນໄປຍ່າງຊົມໝູ່ບ້ານ, ອາດຈະເປັນມື້ອື່ນຕອນເຊົ້າຈະພາໄປເບິ່ງໄປຊົມໝູ່ບ້ານ. ແຕ່ວ່າສຳລັບມື້ນີ້ຂໍໄປແວ່ ແລ້ວກະຕັ້ງແຄມຄົວກິນກ່ອນພີ່ນ້ອງ. ໂອ້ ດອນຊາຍນີ້ງາມພີ່ນ້ອງ, ດອນຊາຍມື້ນີ້ນະ ເຫັນມີຜັກມີພືດຢູ່ດອນຊາຍພ້ອມ ເປັນສີຂຽວໆ, ບໍ່ແນ່ໃຈວ່າແມ່ນຜັກຊະນິດໃດ, ຄ້າຍໆຄືກັບຖົ່ວດິນ, ໜ້າຈະເປັນໝາກຖົ່ວດິນ. ໂອ້ ວິວກໍງາມ, ວິວກໍງາມ, ເບິ່ງໄປທາງພຸ້ນພູສູງເລີຍ. ແລ້ວກະອີກຝັ່ງ ໜ້າຈະບໍ່ມີໝູ່ບ້ານຢູ່ອີກຝັ່ງ, ຈະມີແຕ່ຢູ່ຝັ່ງນີ້. ເຂົ້າຈອດພີ່ນ້ອງ, ພັກຜ່ອນແລ້ວ ພໍດີ 5 ຊົ່ວໂມງເຄິ່ງໃນການລ່ອງເຮືອ ແລ້ວກະລວມທັງຈອດໝູ່ບ້ານພ້ອມ. ຮຽບຮ້ອຍພີ່ນ້ອງ, ຮຽບຮ້ອຍ, ເຮືອຈອດຝັ່ງເປັນທີ່ຮຽບຮ້ອຍ. ຕໍ່ໄປນີ້ເຮົາກໍຈະໄດ້ຕັ້ງແຄມ ເອົາໂຕະ ເອົາຕັ່ງ ເອົາເຕັນລົງ. ປົກກະຕິອຸ່ນໃຈຈະນອນຢູ່ເຕັນ ໃນແຕ່ລະວັນທີ່ວ່າເຮົານອນດອນຊາຍ, ອຸ່ນໃຈຈະນອນຢູ່ເຕັນຢູ່ທາງນອກເຮືອ, ແຕ່ວ່າສ່ວນຄົນອື່ນໆຈະນອນຢູ່ໃນເຮືອ ເພາະວ່າເຂົາເຈົ້າຢ້ານຝົນຕົກວ່າຊັ້ນ. ໂອ້ ງາມ ງາມພີ່ນ້ອງ ວິວງາມຫຼາຍ. ມາເບິ່ງວິວຢູ່ເທິງພີ້ ສຸດຍອດເລີຍ ສຸດຍອດ ສຸດຍອດ. ຖືວ່າເປັນຈຸດທີ່ວ່າເໝາະສົມທີ່ສຸດເລີຍ. ສັນຍານອິນເຕີເນັດກໍໃຊ້ໄດ້ ເພາະວ່າຈະໃກ້ກັບໝູ່ບ້ານ ໝູ່ບ້ານນີ້ໜ້າຈະມີໄຟຟ້າ. ບ້ານຫາດຂາມ ອຸ່ນໃຈກໍຍັງບໍ່ເຄີຍຂຶ້ນໄປຈັກບາດເທື່ອ. ມື້ອື່ນຕອນເຊົ້າອຸ່ນໃຈຈະພາຂຶ້ນໄປເບິ່ງໄປຊົມ ເພາະວ່າເປັນໝູ່ບ້ານ ໜ້າຈະເປັນໝູ່ບ້ານເກົ່າແກ່ພໍສົມຄວນ. ສັງເກດເບິ່ງວ່ານ້ຳຂອງນີ້ຂຶ້ນພີ່ນ້ອງ ນ້ຳຂອງນີ້ຂຶ້ນ. ໜ້າຈະແມ່ນເພິ່ນປ່ອຍເຂື່ອນມາແຕ່ປະເທດຈີນພຸ້ນບໍ? ແປັບໜຶ່ງພີ່ນ້ອງ ອຸ່ນໃຈຂໍເວລາເຮັດບ່ອນຕັ້ງເຕັນນອນແປັບໜຶ່ງ ແລ້ວຫຼັງຈາກນັ້ນກໍຈະຄົວກິນ. ນ້ຳນີ້ກຳລັງຂຶ້ນແທ້ໆ ພີ່ນ້ອງ ຕ້ອງໄດ້ໄປນອນໄກແຄມນ້ຳໜ້ອຍໜຶ່ງ ເພາະວ່າຊ່ວງນີ້ໜ້າຈະແມ່ນເພິ່ນປ່ອຍເຂື່ອນມາຈາກປະເທດຈີນ ເພາະວ່າເຫັນນ້ຳນີ້ ລະດັບນ້ຳນີ້ຄ່ອຍຂຶ້ນໄປເທື່ອລະໜ້ອຍ ເທື່ອລະໜ້ອຍ. ສັງເກດເບິ່ງວ່າຕາຝັ່ງມັນຈະເຈື່ອນລົງ ຕາຝັ່ງນີ້ຈະເຈື່ອນລົງໄປເລື້ອຍໆ ມັນເປັນດິນຊາຍ. ອັນນີ້ຈະເປັນໝາກຖົ່ວດິນພີ່ນ້ອງ. ເຮົາກໍ່ໄຟແບບນີ້ເລີຍ ກໍ່ໄຟ ຫຼັງຈາກນັ້ນເຮົາກໍຈະຄົວກິນ ເອົາໂຕະເອົາຕັ່ງລົງມາ ເອົາໄມ້ຢູ່ໃກ້ໆນີ້ແຫຼະ ໄມ້ແຫ້ງມາດັງໄຟແບບນີ້ເລີຍ. ອຸ່ນໃຈໄປຕັ້ງເຕັນຢູ່ພຸ້ນເທິງພຸ້ນ ບໍ່ແນ່ໃຈວ່າຈະນອນຢູ່ພຸ້ນເລີຍບໍ່ມື້ຄ່ຳນີ້ ຫຼືວ່າຈະຍ້າຍລົງມາໃກ້ຕາໄຟ. ອັນນີ້ເປັນໝາກຖົ່ວດິນ ເຮົາໜ້າຈະຊື້ໝາກຖົ່ວດິນນຳປະຊາຊົນຢູ່ບ້ານນີ້ ແລ້ວກໍຈະມາຕົ້ມກິນແລງມື້ນີ້. ບໍ່ແນ່ໃຈວ່າມັນແກ່ບໍ່ ເພາະວ່າເຫັນເພິ່ນເກັບກ່ຽວໄປສ່ວນໜຶ່ງລະ. ອັນນີ້ຍັງຢູ່ສ່ວນໜຶ່ງ ບໍ່ແນ່ໃຈວ່າຈະແກ່ບໍ່. ດຽວຂໍລົກ ຂໍອະນຸຍາດລົກຕົ້ນໜຶ່ງບໍ? ຂໍອະນຸຍາດລົກນຳເຈົ້າຂອງເພິ່ນຕົ້ນໜຶ່ງບໍ? ດຽວລົກຕົ້ນໜຶ່ງເດີ ເຈົ້າຂອງໝາກຖົ່ວດິນເດີ ອະນຸຍາດເດີ. ລົກຂຶ້ນມາເບິ່ງ ຮຶບ ເປັນໝາກຢູ່ພີ່ນ້ອງ ເປັນໝາກຢູ່ ແຕ່ວ່າບໍ່ເປັນຫຼາຍ ເພາະວ່າມັນຕົ້ນນ້ອຍ. ກະໄລ່ວ່າໝາກຖົ່ວດິນບໍ່ງາມ ຄັນຖ້າງາມໆແລ້ວມັນຈະເປັນຟຸມໃຫຍ່ໆ ແລ້ວກໍຈະມີຫຼາຍ. ອັນນີ້ມີແຕ່ເທົ່າໃດ ມີສາມສີ່ໜ່ວຍ. ດຽວອຸ່ນໃຈຈະເອີ້ນຊາວບ້ານມາ ແລ້ວກໍຈະຂໍຊື້ນຳເພິ່ນມາຕົ້ມມື້ແລງນີ້ກ່ອນ. ໂອເຄ ແປັບ ໃນທີ່ສຸດເຮົາກໍເລີ່ມຄົວກິນລະພີ່ນ້ອງ. ອຸ່ນໃຈພໍດີໄດ້ຊື້ໝາກຖົ່ວດິນນຳຊາວບ້ານເພິ່ນ 50,000 ກີບ. ອັນນີ້ຖືວ່າຕົ້ມເຄິ່ງດຽວໄດ໋ນີ້ 50,000 ກີບ ໄດ້ຫຼາຍໆ ພີ່ນ້ອງເອີຍ. ໄດ້ສອງໝໍ້ນີ້ແຫຼະ. ອັນນີ້ຕົ້ມໄປໝໍ້ໜຶ່ງກ່ອນ ເພາະວ່າມັນຫຼາຍ ຢ້ານກິນບໍ່ໝົດ. ຕົ້ມໝາກຖົ່ວດິນ ແລ້ວກໍຈະມີຄົວກິນຫຼາຍຢ່າງ ມີຈະເຮັດຕົ້ມຍຳ ເຮົາມີບັ້ງແກັດມາໂດຍສະເພາະ ໃຫ້ຝຣັ່ງຕົ້ມຍຳໃຫ້ເຮົາກິນກ່ອນມື້ນີ້. ຝຣັ່ງຕົ້ມຍຳກຸ້ງພີ່ນ້ອງ. ສອນ ແມ່ຄົວເຮົາສອນໃຫ້ຝຣັ່ງຄົວກິນໄປພ້ອມ ເປັນກິດຈະກຳເວລາວ່າງ ເພື່ອບໍ່ໃຫ້ເສຍເວລາ ເພາະວ່ານັ່ງເຮືອມາໝົດວັນ. ມື້ນີ້ກໍເລີຍວ່າແມ່ຄົວເພິ່ນສອນໃຫ້ຝຣັ່ງຄົວກິນກ່ອນວ່າຊັ້ນ. ໂອເຄ ພີ່ນ້ອງ ກະຊິປະມານນີ້ສຳລັບການລ່ອງເຮືອຈາກຫ້ວຍຊາຍໄປຫານະຄອນຫຼວງວຽງຈັນໃນວັນທີ 3 ຂອງພວກເຮົາ. ສຳລັບມື້ນີ້ອຸ່ນໃຈກະຈະຂໍຈົບໄວ້ພຽງສ່ຳນີ້. ກະຂໍໃຫ້ FC ແລະກະທ່ານຜູ້ເບິ່ງຜູ້ຊົມທຸກໆທ່ານຈົ່ງມີສຸຂະພາບແຂງແຮງ ແລະກະມ່ວນຊື່ນ ມີຄວາມສຸກກັບການເບິ່ງວິດີໂອຂອງອຸ່ນໃຈ. ກະຫວັງວ່າຄົງຈະເຈີກັນມື້ອື່ນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີ.